ເນາະພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ກໍມາກັນສາມເຂີຍຄືເກົ່າພີ່ນ້ອງເນາະ. ໂດຍ. ເປັນຈັ່ງໃດບ່າວບຸນ? ກະຊິເຂົ້າມາຫາທາງນ້ອງ ໂດຍ ນ້ອງແອນ ພີ່ນ້ອງເອີຍເນາະ. ໂດຍ ທີ່ອາຍຸ 7 ປີ ຫຼືວ່າ 7 ຂວບເນາະ. ໂດຍ ເພິ່ນກໍໄດ້ມີພະຍາດປະຈຳຕົວ ພີ່ນ້ອງເອີຍເນາະ ຫຼືວ່າເປັນ ຖ້າພາສາລາວເຮົາກໍນ້ຳຖົ່ວໝາກໄຂ່ຫຼັງເນາະ. ໂດຍ ຫຼືວ່າໝາກໄຂ່ຫຼັງບໍ່ທຳງານນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ກໍເລີຍເຮັດໃຫ້ມັນບວມ ແລ້ວກໍມີອາການເຈັບ ພີ່ນ້ອງເອີຍເນາະ. ໂດຍ ໂດຍ. ນ້ອງເພິ່ນກໍຫາກໍໄວອາຍຸ 7 ປີໜຶ່ງ ພີ່ນ້ອງເນາະ ຜູ້ຍິງເນາະ ນ້ອງແອນເນາະ. ທີ່ບຸນກໍມາຖ່າຍທຳສອງເທື່ອແລ້ວເນາະ ບຸນກໍໄດ້ສັງເກດເຫັນເນາະວ່າ ນ້ອງເພິ່ນຄືຫງອຍໆເນາະ ທັງພໍ່ກໍໜ້າຕາເສົ້າໆໝອງໆ. ໂດຍ ຫຍັງເດ້ ມີຄວາມທຸກຫຍັງເດ້ຫັ້ນນະ ພີ່ນ້ອງ. ເຮົາບຸນກໍເລີຍເຂົ້າມາຖາມ ແລ້ວກໍມາຖ່າຍທຳ ຖາມປະຫວັດລາວມາແລ້ວເນາະ. ກໍພໍຮູ້ຄ່າວໆແລ້ວວ່າທາງຄອບຄົວເພິ່ນກໍຂັດສົນເນາະ ໃນທາງດ້ານຄອບຄົວແດ່ ຫຼືວ່າທາງລູກສາວກໍປ່ວຍເນາະ. ໂດຍ ຜູ້ທັງພໍ່ ຫຼືວ່າແມ່ກໍທໍ້ເນາະ ເພາະວ່າບໍ່ມີເງິນຊິໄປປິ່ນປົວທາງລູກສາວເນາະ. ເຈັບຍາມໃດກໍພໍໄດ້ແຕ່ເບິ່ງ ນອນນັ່ງເບິ່ງເຝົ້າກັນ ເຫັນລູກທໍລະມານ ພີ່ນ້ອງເນາະ. ຢາກໄປໂຮງໝໍກໍໄປບໍ່ໄດ້ ເພາະວ່າບໍ່ມີເງິນ ພີ່ນ້ອງເນາະ. ໂດຍ. ທາງຄອບຄົວເພິ່ນກໍເລີຍໄປຫາກູ້ຢືມໜີ້ຢືມສິນມາເນາະ. ກໍເປັນເງິນດອກ ຂີ້ດອກແຫຼະເນາະ ບ້ານເຮົາເອີ້ນ ຫຼືວ່າດອກເບ້ຍເນາະ. ໂດຍ. ເພິ່ນໄປຢືມມາກໍລ້ານໜຶ່ງຕໍ່ 300,000 ພີ່ນ້ອງເນາະ. ທາງຄອບຄົວເພິ່ນກໍໄປຢືມມາປິ່ນປົວລູກສາວນີ້ກໍ 10 ລ້ານ. 10 ລ້ານ ເປັນເງິນບາດກໍ ປະມານ ຫ້າຫົກ ໝື່ນກວ່າ ໝື່ນກວ່າເນາະ. ເພາະວ່າ 6 ລ້ານ 30 ນີ້ກໍ 6 ລ້ານ 3 ແສນກໍໝື່ນໜຶ່ງ. ໂດຍ. ປະມານໝື່ນກວ່າບາດ. ກໍຈັ່ງຕິດຕາມຮັບຊົມນຳກັນພີ່ນ້ອງ. ໂດຍເນາະ. ນີ້ກໍທາງບ່າວເພິ່ງກໍ ໂດຍ ກໍ ມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ເຈົ້າ ເຈົ້າ. ສ່ວນບ່າວບຸນກໍຊິມາເປັນໃນນາມສະພານບຸນກັບທາງ ໂດຍເນາະ ຜູ້ໃຫຍ່ໃຈບຸນເນາະ. ທາງ ຕ້ອງຂອບຄຸນ ຂອບໃຈເນາະ ທາງພໍ່ບຸນທົງ ພີ່ນ້ອງເນາະ ໂດຍ ທີ່ເພິ່ນເຄີຍໄດ້ຊົດຊ່ອຍທາງຄອບຄົວນ້ອງແຊເນາະ ແລ້ວກໍນ້ອງປາເນາະ ຫຼາຍໆຄອບຄົວຢູ່ບ້ານສະແລວ ພີ່ນ້ອງເນາະ. ເພິ່ນກໍໄດ້ເຫັນຄລິບ ແລ້ວກໍຢິບຍື່ນເຂົ້າມາຊ່ອຍ ພີ່ນ້ອງເນາະ. ໃຫ້ທາງອາວຸນນີ້ເປັນສະພານບຸນໃຫ້ ຊື້ແນວຢູ່ແນວກິນເນາະ ໂດຍ ແນວບຳລຸງເລືອດຫັ້ນນະ ພີ່ນ້ອງເນາະ. ແລ້ວກໍເປັນຈຳນວນເງິນອີກຈຳນວນໜຶ່ງເນາະ ມາໄວ້ແຄເຮືອນແຄຊານ ຕິດຖົງຕິດໄຖ ພໍໄດ້ຍາມລູກເຈັບເປັນ ຫຼືວ່າພາລູກໄປກວດໄປຫຍັງຫັ້ນນະ. ໂດຍເນາະ ກໍຊິພາ ຢ້ານສຸກເສີນຊີ້ເນາະ. ແມ່ນໆ. ໂດຍ ຂອບຄຸນ ຂອບຄຸນ ຂອບໃຈເດີ ທາງພໍ່ບຸນທົງເນາະ. ໂດຍ ກໍຂໍໃຫ້ພໍ່ຢູ່ດີມີແຮງ ໃຫ້ພໍ່ສຸກກາຍສະບາຍໃຈເນາະ ຊ່ວຍຄົນທຸກຄົນຍາກ ຄົນເດືອດຮ້ອນເນາະ ທາງດ້ານຄອບຄົວ ກໍຂໍໃຫ້ພໍ່ເນາະ ໄດ້ບຸນໄດ້ກຸສົນຫຼາຍໆເນາະ ໄປໃສມາໃສໃຫ້ຕະຫຼອດປອດໄພ ໃຫ້ພະຄຸ້ມຄອງ ສາທຸເນາະ ທັງພໍ່ແລະແມ່ ຄອບຄົວທຸກທ່ານເນາະ. ຢູ່ດີມີແຮງເດີ ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງໃນພີ່ນ້ອງເນາະ. ນ້ອງເພິ່ນຊື່ຫຍັງກໍບໍ່? ນ້ອງແອນ. ຊື່ວ່ານ້ອງແອນພີ່ນ້ອງເນາະ. ໄປ ຈັ່ງໃດກະເວົ້າກະຫຼາຍຢ່າກັນຫ່າງ ຕິດຕາມຮັບຊົມທາງບ້ານນ້ອງແອນເພິ່ນພີ່ນ້ອງເນາະ. ໂດຍ ໄປ ທາງບ່າວເພິ່ງກະຊິເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມນຳກັນພີ່ນ້ອງເນາະ. ເປີດຄລິບເປີດພາບມາ ເຂົ້າສູ່ EP 3 ສຳລັບຄລິບເຮັດໃໝ່ ຄອບຄົວໃໝ່ ພີ່ນ້ອງເນາະ ຢູ່ບ້ານດຽວກັນກັບນ້ອງນ້ອຍເນາະ ມີພໍ່ພິການຂາ ແລ້ວກໍແມ່ພິການຕາ ພີ່ນ້ອງເນາະ. ກໍເລີຍມາເຮືອນຫຼັງນີ້ເນາະ ກໍໄດ້ມາພົບພໍ້ເຄສໜຶ່ງເນາະ ເຊິ່ງເປັນເຄສທີ່ເຈັບປ່ວຍເນາະ ເປັນທາງເດັກນ້ອຍເນາະ ອາຍຸ 7 ປີ ຫຼືວ່າຊື່ລາວກະນ້ອງແອນເນາະ ສ່ວນພໍ່ກະຊື່ມາ ພີ່ນ້ອງເນາະ. ແລ້ວທາງສ່ວນທາງແມ່ລາວກະຍັງບໍ່ໄດ້ເຄີຍຖ່າຍທຳ ຫຼືວ່າທາງດ້ານຄອບຄົວລາວເປັນໃຜແດ່ ດຽວກະຊິໃຫ້ພີ່ນ້ອງຮັບໄປຊົມກັນເນາະ. ກ່ອນອື່ນພີ່ນ້ອງເອີຍເນາະ ຂໍກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັດເນາະ. ແລ້ວກໍຂອບຄຸນ ຂອບອົກຂອບໃຈຫຼາຍເນາະ ທີ່ຄອຍໃຫ້ກຳລັງແຮງໃຈ ຮັບຊົມຕິດຕາມຄລິບ ແລ້ວກໍກົດໄລກົດແຊ ກໍເປັນກຳລັງໃຈເນາະ ເປັນຄລິບດີໆ ຊ່ວຍເຫຼືອໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ ໃຫ້ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເດີເນາະ. ມື້ນີ້ບ່າວບຸນກໍໃນນາມສະພານບຸນພີ່ນ້ອງເນາະ ໄດ້ມາເປັນສະພານບຸນໃນອີກຄັ້ງອີກລອບໜຶ່ງເນາະ ໃຫ້ກັບ ພໍ່ບຸນທົງ ພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນ FC ກໍຈະໄດ້ຍິນຊື່ສຽງຮຽງນາມລາວດີເນາະ. ຊ່ວງກ່ອນ ບ່າວບຸນກໍໄດ້ໄປຊ່ອຍທາງໝູ່ບ້ານສະແລວເນາະ ຫຼືວ່າທາງຄອບຄົວນ້ອງແຊເນາະ. ທາງພໍ່ເພິ່ນກໍເປັນເຈົ້າພາບໃຫຍ່ເລີຍແຫຼະ ພີ່ນ້ອງເນາະ ສ້າງເຮືອນສ້າງຊານ ແລ້ວຈົນທົ່ວ ພີ່ນ້ອງເອີຍ. ແລ້ວກໍທາງຄອບຄົວນ້ອງປາເນາະ ເຕີມເລືອດເຕີມຢາງ ຊ່ວງນ້ອງປາເພິ່ນຄອດລູກໃໝ່ ຂາດເລືອດ ພີ່ນ້ອງເອີຍ ກັບນ້ອງໄດເນາະ ນ້ອງມັນດາເນາະ ຫຼາຍໆທ່ານເນາະ ຫຼາຍໆຄອບຄົວ ທີ່ທາງພໍ່ເພິ່ນຫຍິບຍື່ນມືເຂົ້າມາຊ່ອຍເນາະ. ຂໍໃຫ້ພໍ່ໄດ້ບຸນໄດ້ກຸສົນເດີ ຊ່ອຍເຫຼືອຄົນເນາະ ໃຫ້ໄດ້ບຸນໄດ້ກຸສົນເນາະ. ຈິດໃຈພໍ່ຊ່າງປະເສີດເນາະ ແລ້ວກະຂໍໃຫ້ພໍ່ຢູ່ດີມີແຮງ ໃຫ້ພໍ່ມີຄົວເດີພໍ່ເດີເນາະ. ສິ່ງສຳຄັນກໍສຸຂະພາບຮ່າງກາຍແຫຼະພໍ່ເນາະ ຢູ່ດີມີແຮງ ເປັນຮົ່ມໂພໃສໃຫ້ລູກກັບຫຼານຕະຫຼອດໄປເດີພໍ່ເດີເນາະ ສາທຸເນາະ. ບຸນກະໄດ້ຊື້ເນາະ ທາງພໍ່ເພິ່ນວ່າຊື້ອາຫານແບບບຳລຸງເລືອດໃຫ້ລາວແດ່ເນາະ ຢ່າງເຊັ່ນ ພີ່ນ້ອງເນາະ ບຸນກະຊື້ເປັນນ້ຳເອລູບອຍເນາະ ຫຼືວ່ານ້ຳແດງປະສົມກັບນ້ຳເປົ່າເນາະ ເພື່ອໃຫ້ລາວດື່ມເນາະ ບຳລຸງເລືອດເນາະ ເພີ່ມເລືອດ ພີ່ນ້ອງເນາະ. ແລ້ວກະເນື້ອໝູ ພີ່ນ້ອງເອີຍເນາະ ແລ້ວກະເປັນຜັກເນາະ ເປັນຜັກກະຫຼ່ຳແດ່ເນາະ ແລ້ວກະຜັກກາດຂາວ ພີ່ນ້ອງເອີຍເນາະ ແລ້ວກະເປັນຜົນລະໄມ້ ໝາກຕອກເນາະ ໝາກແອັບເປິ້ນ ພີ່ນ້ອງ ຫຼືວ່າແອັບເປິ້ນນີ້ແຫຼະເນາະ ແລ້ວກະໝາກກ້ຽງ ສົ້ມເນາະ ຕັກເຕັມໃຫ້ນ້ອງເພິ່ນເລີຍບັດນີ້ ພີ່ນ້ອງເນາະ. ໃສ່ລວກນົມເນາະ ຫຼືວ່າມາຝາກທາງພວກຕົວແມ່ ມີທັງນ້ອງ ມີທັງອ້າຍ ມີທັງເອື້ອຍເນາະ ແລ້ວກະເປັນນ້ຳດື່ມເນາະ ນ້ຳດື່ມໃຫ້ເສືອ ພີ່ນ້ອງ ຊື້ມາກ່ອນ ສອງແພັກເນາະ ສອງຂວດເນາະ ແລ້ວກະເປັນໄຂ່ເນາະ ຂາດບໍ່ໄດ້ເລີຍເນາະ ບຳລຸງຮ່າງກາຍ ບຳລຸງເລືອດ ໄຂ່ ເພີ່ມມາອີກ ເປັນໝີ່ເນາະ ເພື່ອທາງລາວກໍມີລູກສີ່ຄົນເນາະ ພີ່ນ້ອງເນາະ ສີ່ຄົນເນາະ ມາໃຫ້ນຳເນາະ ແລ້ວກໍຍັງບໍ່ມີເທົ່ານີ້ເດ້ ພີ່ນ້ອງເນາະ ມີທາງແມ່ໃຈດີຈາກຝັ່ງໄທ ເພິ່ນກໍໄດ້ໂອນເງິນມາເນາະ ຮ່ວມຊົດຊ່ວຍກັບຄອບຄົວນ້ອງແອນເພິ່ນນີ້ແຫຼະ ພີ່ນ້ອງເນາະ ຈຳນວນ 5,000 ບາດ ພີ່ນ້ອງເນາະ. ແລ້ວພໍດີແຫຼະ ເພິ່ນກໍຊິເອົາໄວ້ສົມທົບເນາະ ຮ່ວມກັນທຳບຸນຮ່ວມກັນກັບພໍ່ບຸນຊົງ ພີ່ນ້ອງເນາະ. ແຕ່ວ່າເຊົ້ານີ້ພໍ່ບຸນຊົງເພິ່ນກໍໂທມາເນາະ ຫຼັງຈາກໂອນເງິນແລ້ວ ເພິ່ນກໍວ່າບອກແນະນຳບ່າວບຸນເນາະ ຊື້ເຄື່ອງຊື້ຂອງ ແລ້ວກະທີ່ເຫຼືອໃຫ້ທາງບ່າວບຸນນີ້ເອົາເງິນໄວ້ນຳພໍ່ເພິ່ນ ຫຼືວ່າທາງຄອບຄົວເພິ່ນນີ້ 5 ລ້ານກີບ ພີ່ນ້ອງເນາະ. ເພາະວ່າຢ້ານທາງຄອບຄົວເພິ່ນຕ້ອງການຢາມາໃຫ້ອີ່ຫຼ້ານ້ອຍເພິ່ນກິນເນາະ ນ້ອງແອນ ຫຼືວ່າໃຫ້ພໍ່ກັບແມ່ ຫຼືວ່າທາງຄອບຄົວພາໄປຫາໝໍ ໄປເຊັກຄືນເນາະ ວ່ານ້ອງເພິ່ນນີ້ເປັນອີ່ຫຍັງກັນແທ້ແດ່ບໍ່ ຫຼືວ່າໃຫ້ເຊັກໃຫ້ລະອຽດເນາະ. ພໍ່ເພິ່ນກໍເລີຍວ່າຢາກໃຫ້ບຸນນີ້ເອົາເງິນໄວ້ກັບພໍ່ເພິ່ນ 5 ລ້ານກີບເນາະ ກ່ອນບຸນຊິເດີນທາງກັບບ້ານເນາະ. ສອງມື້ບຸນກໍຊິຂຶ້ນມາອີກ ແລ້ວກໍຄ່ອຍວ່າກັນ ຕິດຕາມກັນເນາະ. ຈັ່ງໃດຂໍຂອບຄຸນ ກໍມີຂອບໃຈເນາະ ທາງແມ່ໃຈດີຫຼາຍໆເດີເນາະ ທີ່ຊ່ອຍທາງດ້ານຄອບຄົວນ້ອງແອນອີກຮອບໜຶ່ງເນາະ ຫຼືວ່າອີກຄອບຄົວໜຶ່ງເນາະ. ກໍຂໍໃຫ້ແມ່ໄດ້ບຸນໄດ້ກຸສົນເດີ ຊ່ອຍເຫຼືອຄົນ ກໍຂໍໃຫ້ໄດ້ບຸນເນາະ ຊ່ອຍເຫຼືອຄົນປ່ວຍ ກໍຂໍໃຫ້ສຸຂະພາບແມ່ແຂງແຮງເນາະ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພເນາະ. ສາທຸເນາະ ແມ່ທຸກຄົນ ໄປຊະເນາະ ກ່ອນອື່ນກະໄປເນາະ ດຽວຈັ່ງມາຂົນເອົາ ພໍ່ເອີຍ ດຽວໃຫ້ນ້ອງນ້ອຍເພິ່ນນັ່ງຖ້າຫັ້ນກໍໄດ້ ດຽວພໍ່ເອົາພີ້ກໍໄດ້ ໃຫ້ນ້ອງເພິ່ນນັ່ງຖ້າຢູ່ເດີ. ແມ່ເພິ່ນໄປໃສຊະ? ໃຫ້ແມ່ເອົາຖ້າເດີ. ຂົນເຄື່ອງໄປຊ່ອຍເຮົາກ່ອນ ແລ້ວກໍເຮົາກໍຊິບອກລາຍລະອຽດກັນເນາະ. ໄປ ບໍ່ຕ້ອງໃສ່ໄປເລີຍ. ວ່າຢູ່ ຕາລ່າງ ບໍ່ມີບ່ອນນັ່ງເນາະ. ນີ້ກໍໄດ້ເນາະ. ເອົາ ຫ້ອງທັງລູກທັງເມຍກໍມານຳເດີ. ນີ້ມາ ນີ້ມານັ່ງນີ້ກໍໄດ້. ເດັງມາແອນ ປາຈຸໄນ ປາຈຸໄນ ປາຈຸໄນ. ນີ້ກໍເປັນທາງບ້ານເຮືອນເພິ່ນເນາະ. ນີ້ມາ ອັນນີ້ເປັນເຮືອນຄົວລາວ ເຮືອນຄົວເນາະ. ແລ້ວກໍເອົາຫ້ອງລູກສາວມານຳ. ສ່ວນນ້ອງນ້ອຍເພິ່ນບໍ່ມາ ໃຫ້ລູກເຈົ້າບໍ່ມາກໍຢ່າເນາະ ຜູ້ນ້ອຍ ຢ້ານເພິ່ນ ເອົາຂະໜົມໃຫ້ລູກເຈົ້າເດີ. ມາ ຂະໜົມແບ່ງກັນກິນເດີຫຼ້າເດີ. ເອົາໄປແບ່ງອ້າຍເອື້ອຍກິນເດີ. ໄປ ມາ ມາ ນັ່ງ ເອື້ອຍນັ່ງຢູ່ບ່ອນນັ້ນກໍໄດ້ ອ້າຍນັ່ງຢູ່ນີ້. ນັ່ງລົງ ນັ່ງລົງ. ນັ່ງນຳກັນ ນັ່ງ. ໃສ່ເອັນເຕີ ຍັງຊິແຕ່ງໜ້າແລ້ວບໍ່ນະ? ໂທ້ ພີ່ນ້ອງປ້າລຸງເອີຍ ຮອດບ້ານຮອດຊ່ອງແລ້ວເດີມື້ນີ້ເນາະ. ໃຊ່ລະເດີ ເດີ ຊອກຫາເອົາ ຈະເອົາຫຍັງ? ໃສ່ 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 ຈະເອົາໄດ້ເລີຍ. ຊອກຫາ ໃສ່ ເອົາໄດ້ບາດນີ້ ບືນໆດາວໆໃສ່. ເອົາ ເອົາ ຊິເອົານັ້ນບໍ່? ໃສ່ລູກ ໃສ່ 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 ຊິເອົາອັນໃດ? ອັນໃດ? ອັນນີ້ບໍ່? ອັນນີ້ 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 ເຊັດໆນີ້ ອັນນີ້ ໂອ້ ຍຸງກະຕອມຫົວລູກແລ້ວບາດນີ້. ຊິເອົາອັນໃດ? ໄດ້ແລ້ວ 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 ເອົາອັນໃດ? ໄດ້ແລ້ວ. ຍຸງ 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 ຍຸງ. ຍຸງຫຼາຍແທ້ພີ່ນ້ອງເອີຍ ບາດນີ້. ໃສ່ລູກລະ ອິນເຕີ ເຂົ້າ ເວົ້າກັນກ່ອນດູນີ້ ໃສ່ ບໍ່ໄດ້ສົນ ພີ່ນ້ອງເອີຍເນາະ. ຮອດບ້ານຮອດຊ່ອງເປັນທີ່ຮຽບຮ້ອຍພີ່ນ້ອງເນາະມື້ນີ້. ໄດ້ ໄດ້ລະ ໂອ້ຍ ຄໍຫັກລົງແລ້ວ ໂທລະສັບກໍໄດ້ ໃສ່ລະ ເດີ ສະບາຍດີປ້າລຸງນີ້ແມ່ ນີ້ ນີ້ ເບິ່ງນີ້ ອິນເຕີ ໃຜຊິແຕ່ງໜ້າແຕ່ເຊົ້າແຕ່ເຊຍແທ້ ຮະ ຍຸງຊິກິນເບິ່ງພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງພີ່ນ້ອງເນາະ ເພາະວ່າບ່າວເຜິ້ງໄດ້ອັບໂຫຼດຄລິບລົງກັບທາງບ່າວບຸນສາລະວັນເພິ່ນມື້ວານນີ້ເນາະ ກ່ອນຊິເດີນທາງກັບມາກະ ຄລິບເກີດການຜິດພາດຂຶ້ນພີ່ນ້ອງເນາະ ໄມບ່າວເຜິ້ງບໍ່ໄດ້ຍິນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເນາະ ກະໄດ້ເປັນບາງຊ່ວງບາງຕອນ ກະໂອກາດໜ້າໂອກາດໃນກະຊິປັບປຸງຂຶ້ນອີກພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງກັບມາຮອດບ້ານແຕ່ມື້ຄືນນີ້ພີ່ນ້ອງເນາະ ຮອດເວລາ 2 ທຸ່ມພີ່ນ້ອງ. ມື້ນີ້ກະລົມແຮງໆ ພີ່ນ້ອງເນາະ ຕື່ນມາກະ 9 ໂມງ ຕື່ນສວຍແດ່ມື້ນີ້ເນາະ. ນັ່ງລົດມາກະຄ່ອຍຂັບມາກັບທາງລຸງຈັນກັບທາງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ຍາດເຄື່ອງສຳອາງນຳແມ່ພີ່ນ້ອງເນາະ. ເອີ ສາວໆ ເພິ່ນກໍໄດ້. ເອີ ສະບາຍດີປ້າລຸງລູກຫຼະ ສະບາຍດີປ້າລຸງນຳແມ່. ບໍ່ເປັນບໍ່ລູກຫຼະ? ອ້າວ ຕະກ້າຫົວໃຈເນາະ. ແມ່ເພິ່ນກໍໜ້າບູດໜ້າບຶ້ງນີ້ເດີພີ່ນ້ອງເນາະ. ສະບາຍດີ. ສະບາຍດີປ້າລຸງລະ. ແມ່ເພິ່ນກິນເຂົ້າມາມື້ກີ້ນີ້ພີ່ນ້ອງເນາະ. ເປັນຈັ່ງໃດ ໄຫ້ຢູ່ບໍ່ເຮີ້ຍ? ໄຫ້. ທາງແມ່ເພິ່ນກໍບໍ່ສະບາຍພີ່ນ້ອງເນາະ ໄອຢູ່ ຊິກິນຢາກໍບໍ່ກ້າກິນ. ລູກກໍຍາມດຶກໆ ລູກກໍກິນນົມແມ່ຢູ່ເນາະ ນົມກ່ອງລູກກໍກິນ ກໍກິນຢູ່ ນົມກ່ອງກິນຄວບຄູ່ກັນໄປພີ່ນ້ອງເນາະ. ແຕ່ສ່ວນມາກນົມແມ່ຊິບໍ່ຄ່ອຍກິນປານໃດເນາະ ກິນໜ້ອຍໜຶ່ງ ຍາມເພິ່ນນອນແລ້ວເພິ່ນຕື່ນມາກາງຄືນນະ. ຍຸງກໍຫຼາຍພີ່ນ້ອງເອີຍເນາະ ກັດກໍເຈັບຊ້ຳ. ນີ້ລະວັງແຕ່ລູກຫັ້ນແຫຼະ. ຫຼາຍຊິເອົາໄປຈ້ະ. ຕະກ້າຄູ່ໃຈເພິ່ນພີ່ນ້ອງເອີຍເນາະ ຕະກ້າສີບານເຢັນນີ້ກໍໄດ້ ເຫັນບໍ່ໄດ້ໄດ້ ທາໃສ່ໂລດ ຄົວຢູ່ເບິດມື້ກໍໄດ້ ຈົນຫຼັບພຸ້ນແຫຼະເນາະ. ໜ້ອຍ ມື້ວານນີ້ກໍໄດ້ໄປຖ່າຍທຳທາງນ້ອງແອນເພິ່ນເນາະ ເພິ່ນຜູ້ເປັນອັນໂລກປະຈຳຕົວ ທາງບ່າວບຸນສາລະວັນເພິ່ນເຂົ້າໄປຖ່າຍ ທາງບ່າວເຜິ້ງກໍຫາກໍໄດ້ເຂົ້າໄປຖ່າຍທຳໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຖ່າຍເທື່ອດຽວກໍບໍ່ທັນຈົບຊ້ຳພີ່ນ້ອງເນາະ ຖ່າຍຈົນຈົບ ແຕ່ວ່າຄລິບເປັນບາງຊ່ວງບາງຕອນນັ້ນ ໄມທາງບ່າວເຜິ້ງຫຼຸດປະມານ 15 ນາທີ ຫຼຸດໄປພີ່ນ້ອງເນາະ. ກະໄດ້ແຕ່ເປັນບາງຊ່ວງໜ້ອຍໜຶ່ງພີ່ນ້ອງເນາະ. ກະທາງຊ່ອງທາງບ່າວບຸນກະໜ້າຈະໄດ້ເຕັມຢູ່ພີ່ນ້ອງເນາະ ເພາະວ່າທາງບ່າວເຜິ້ງຈັບກ້ອງໄດ້ສອງເຄື່ອງເນາະ ມັນກະເລີຍບໍ່ໄດ້ເຊັກເບິ່ງລາຍລະອຽດຂະໜາດນັ້ນພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ກະຮອດບ້ານຮອດຊ່ອງແລ້ວພີ່ນ້ອງເນາະ ກະຄືຊິບໍ່ມີຫຍັງຫຼາຍເນາະ. ໂອກາດໜ້າໂອກາດໃນຊິປັບປຸງໃຫ້ໃໝ່ພີ່ນ້ອງເນາະ. ຄລິບນີ້ກະລາແລ້ວພີ່ນ້ອງເນາະ. ສະບາຍດີພີ່ນ້ອງ ສະບາຍດີລູກຫຼ້າ. ສະບາຍດີລູກ. ໃຫຍ່ໆ ຖ້າຫາພີ່ຊ່າງຢູ່ນີ້ ນີ້ຍຸງກະຕອມໂພໆຢູ່ ໂຕບັກໃຫຍ່ພີ່ນ້ອງເອີຍ. ເອົ້າ ເອົ້າ ໝົດມື້ແລ້ວ. ສະບາຍດີ. ລາແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີເນາະ. ພໍ້ກັນຄລິບໜ້າພີ່ນ້ອງເນາະ ໜ້າຈະເປັນມື້ອື່ນໄດ້ເດີນທາງຂຶ້ນເຊໂປນອີກພີ່ນ້ອງເນາະ. ພີ່ນ້ອງ ກະຖືວ່າເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ທາງບ່າວບຸນສາລະວັນເພິ່ນກະມອບໝາຍ ທາງຜູ້ໃຫຍ່ເພິ່ນມອບໝາຍງານໃຫ້ເປັນທີ່ຮຽບຮ້ອຍແລ້ວ ເພິ່ນກະມອບສິ່ງຂອງ ແລ້ວກະມີແຕ່ຊິຕ່າວຄືນພີ່ນ້ອງເນາະ. ສຳລັບຄລິບນີ້ກະລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າຕາມຖະໜົນຫົນທາງເນາະ. ເຮົາກະກັບບ້ານກັບຊ່ອງກ່ອນພີ່ນ້ອງເນາະ. ເອົາເປັນວ່າສະບາຍດີພີ່ນ້ອງເນາະ.